ບໍ່ແລ້ວ ເອົາເທົ່າປີນີ້ໄດ໋ເຮີ້ຍ. ໂອ້ຍ ມີອາຈານເນາະ. ຊິເປັນທະຕອງເດີ ພໍ່ແມ່ພີ່ນ້ອງເດີ. ທະໂຕນີ້ມັນຈະຈັບຢູ່ຕາມໃບໄມ້ດິບໄດ໋. ແຖວນີ້ມີໄຟຟ້າໃຊ້ເດີແຖວນີ້. ປະຢັດໄປແລ້ວເດີ ຕັກຢູ່ພຸ້ນ. ມີແຕ່ໃບຕອງຄອງນັ້ນເລີຍເຂົາເຈົ້າມຸງ. ງຽບຄັກເນາະຢູ່ນີ້ເນາະ ງຽບສະຫງັດຕິ່ງເລີຍ. ຖ້າເຮົາເຫັນອັນກ້ວຍສຸກນີ້ເອົາເດ້ ກ້ວຍປ່າສຸກ. ຕອນນີ້ເຮົາເດີນທາງມາມີທັນໄດ້ເຄິ່ງນະ ເຄິ່ງແລ້ວເວີຍ. ຍັງເດ້ ຍັງເນາະ. ມັນມີ ປູ້ ເຂດແດນບ້ານລະເວີນນະ ມີທັນຮອດ. ອັນນີ້ຍັງເປັນເຂດບ້ານ ເຂດຜາບັງຢູ່ນະ ເຂດບ້ານສະປອງ ເຂດບ້ານນາຢູ່ແຖວນີ້. ເຮົາຊິເອົາອາຫານໄປ ເພາະວ່າເຮົາໄປໃນນີ້ເຮົາມີຫຍັງກິນໄດ໋. ເຮົາຕ້ອງໄດ້ຫາປີກ້ວຍປ່າໄປແຖວທາງພີ້ລະ ໄປແລ້ວກໍຕົ້ມຈ້ຳແຈ່ວກິນທຸກຄົນເດ້. ງຽບຄັກເນາະ ກະເຫາະກະແຕຄືຊິຫຼາຍ. ເອົາ ເຮັດ ຈານທອງສີ. ຮະ ທັບໂລດເຕັງບໍ່? ໂຢ ດຶງໄປນຳເຮີ້ຍ. ບໍ່ໄດ້ຟັນເບິ່ງນີ້ກ່ອນເລີຍ. ຟັນໄປທາງໂຕພຸ້ນ. ໂອ້ ໝາກກ້ວຍ ປີ ໝາກປີ ໝາກປີ ແຖວນີ້ເຂົາເອີ້ນປ້ອງ ປ້ອງກະດໍເຂົາເອີ້ນ. ວ້າໂຕ ປີໃຫຍ່ຄັກແນ່ເນາະ. ນີ້ ເອົາແຕ່ປີ ບໍ່ແລ້ວ ເອົາແຕ່ປີນີ້ໄດ໋ເຮີ້ຍ. ໂອ້ຍ ມີອາຈານເນາະ. ຫັ້ນ ໄປຮອດມັນມີອັນກິນໄດ໋. ບາງເທື່ອໄດ້ກະເຫາະກະແຕນຳເຂົາລະ ຊື້ເອົາລະມາແກງໃສ່ກັນນຳນີ້ ຄັກເຫັນ. ໂອ້ ຄັກເອີຍ. ເຂົາກໍໄດ້ດຸຢູ່ບໍ່ກະເຫາະແຖວນັ້ນ ພໍໄດ້ເນາະ. ຊ່ວງນີ້ກໍໄດ້ຢູ່ ໄດ້ຢູ່. ດຶງໄປເຮີ້ຍ ມັນທັບທາງ ດຶງໄປ. ອາຫານຊຸມເຮົາ ເອົາໄປກິນນະ ພຸ້ນແຫຼະ ຢູ່ບ້ານລະເວີນ. ໂອ້ ສະອອນຕະກ້ວຍປ່ານີ້ແຫຼະຂ້ອຍ ສະອອນທຳມະຊາດນຳ ດິນດຳນ້ຳຊຸມ ມາຮອດນີ້ນະ ອາກາດເຢັນຕະຫຼອດ 24 ຊົ່ວໂມງເລີຍຢູ່ນີ້. ຄັນເຮົາມາຍາມເດືອນ 4 ເດືອນ 5 ບໍ່ ຍາມແດດແທ້ນະ ຢູ່ນີ້ກໍຈະເຢັນໄດ໋ ຢູ່ນີ້ໄດ໋ ເປັນເຂດຈອມພູສູງ. ອັນນີ້ລະເຂົາເອີ້ນວ່າສາຍພູຫຼວງ ຊາຍແດນຫວຽດນາມ. ເຮົາມານີ້ແຫຼະ ມີແຫຼະສັນຍານນະ ຈະໂທຫາຄອບຄົວກໍບໍ່ໄດ້ເດ້ ມາຮອດແຖວນີ້ໄດ໋. ນີ້ເຫັນບໍ່ ລິງເດ້ ຫັກໃບຕອງກ້ວຍລົງມານີ້. ນີ້ແຫຼະບັນດານາຍພານເຂົາເຈົ້າເຮົາປ່ານະ ເຂົາເຈົ້າເອົາໃບຕອງກ້ວຍນີ້ໄປເຮັດຕູບນອນ ມຸງ ຕູບມຸງເພິ່ນເລີຍໄດ້ໄດ໋ ໃບຕອງກ້ວຍນີ້ ເປັນປະໂຫຍດຫຼາຍຢ່າງ. ແຕ່ແມ່ນແຖວບ້ານເຮົານີ້ກະຂາຍເບີມັນ ຂາຍເອົາສູ່ຕະຫຼາດ ເຂົາເຮັດເຂົ້າຕົ້ມຂະໜົມ ເຮັດຂັນມະເບັງ. ແຕ່ວ່າແຖວນີ້ເຂົາເຈົ້າມີວັດມີວາ ບໍ່ໄດ້ເຊື່ອຖືສາສະໜາພຸດ ກໍເລີຍປະໄວ້ແຕ່ນີ້ລະ ຢູ່ຕາມທຳມະຊາດ ແລ້ວຄົນມັນໜ້ອຍ ຊັບພະຍາກອນທຳມະຊາດມັນຫຼາຍ ກໍເລີຍໄດ້ເອົາ ໄດ້ເຫັນ ເລີຍຍັງເຫຼືອ ມັນມີດັບໄປງ່າຍ. ສ່ວນຫຼາຍກໍມີແຕ່ລິງ ພວກລິງມາຫັກມາກິນຍອດມັນນີ້. ໂອ້ ໂອ້ໂຫ ຢູ່ນີ້ແຮ່ງຄັກເລີຍ. ອ້າໂທ້ ປາໂທ້ ຄັກເນາະບ່ອນນີ້ເນາະ. ລະວັງທະກໍແລ້ວກັນ ສ່ວນຫຼາຍທະຫຼາຍເດ້ແຖວນີ້. ໂອ້ ເຮົາມາໄກເຕີບແລ້ວທຸກຄົນ ຈັກເຄິ່ງແລ້ວບໍ່ ມີທັນເຄິ່ງເນາະ ຍັງອີກ. ປ່າໜໍ່ໄມ້ ໄມ້ອັນນັ້ນ ໄມ້ທີ່ເຂົາເຈົ້າໄປຈັກສານ. ໃບຕອງກ້ວຍກໍມີແຕ່ໃບງາມໆທັງນັ້ນເລີຍ. ປ່າແຖວນີ້ເປັນປ່າດົງດິບເບິດແຖວນີ້ ປ່າໝາກແໜ່ງ ປ່າຫວາຍ ປ່າເພື່ອເຮົາໄປເນີ ເປັນຕຶບ ຍ່າງໄປບໍ່ໄດ້ ເປັນບ່ອນທີ່ຢູ່ອາໄສບັນດາກວາງ ບັນດາຟານ ໝູປ່າເຕັມຢູ່ນີ້ແຫຼະ. ເອົາອາຫານໄປນຳທາງໄປເລື້ອຍໆ ເພາະວ່າເຮົາໄປຮອດພຸ້ນແລ້ວມັນບໍ່ມີອັນກິນນະ ແກ້ໄຂໄວ້ກ່ອນ ກັນດີກວ່າແກ້. ໄປຮອດແລ້ວບໍ່ມີອັນກິນລະ ແນມໜ້າກັນແຊມແລມຢູ່. ເອົາລົງມາເຊີທາງນີ້ເລີຍແລ້ວ ອັນນັ້ນເອົາ ຄ້າງລະ. ລົງບໍ່? ບໍ່ແຫຼະ ດຶງມາໃສ່ໂຕເອງພີ້ ມັນຈັ່ງອັນນັ້ນ. ຫຳລົງເບິດສອງເລີຍ. ເວົ້າຫຼາຍໆ. ພີ້ ເບິ່ງດູ ໃຫຍ່ບໍ່ໝາກມັນ? ຮະ ໃຫຍ່ບໍ່? ໂອ້ ແກງໃສ່ໄກ່ເດ້ເນາະ ເນາະ. ໃສ? ເອົ້າ ເນົ່າເລີຍ. ກໍກະເຫາະອັນນັ້ນກິນແລ້ວນີ້. ກະເຫາະກິນເລີຍ. ກະເຫາະກິນແລ້ວ. ເອົາບໍ່? ບໍ່ແຫຼະ ປະແລ້ວໂຕນີ້. ກະເຫາະກິນ ກະເຫາະກິນແລ້ວ. ເອີຍ ບໍ່ໄດ້ເລື່ອງ. ຫາ ຢ່າມັນ. ໂອ້ ເອົາໂຕໃໝ່. ໂອ້ ກົກ ເຫັນບໍ່? ເຄີໆ ຫັ້ນໄດ໋ເຮີຍ. ເຄີໆ ກໍມີໄດ໋ໝາກໜຶ່ງໄດ໋ພຸ້ນ. ເຫັນບໍ່ພຸ້ນ? ໄປເລີຍ. ອັນນີ້ກົກ ສອງໝາກ ສອງໝາກ. ຕັດໄດ້ບໍ່? ຄັນຕັດບໍ່ໄດ້ກໍເອົາໂຕນີ້. ນີ້ ໂຕນີ້ໄດ້ ໂຕນີ້ ລຽບຮ້ອຍ. ກ້ວຍປ່າເນາະ ບໍ່ແພ້ນະແຖວນີ້. ບັດມື້ຊິເອົາເມືອບ້ານນຳ. ເອົາເມືອ ຄັນເຄີຕະຫຼາດເອົາໄປຂາຍໄດ້ເລື່ອງນີ້. ເຂົາເຈົ້າຊື້ກັນຫວີລະ 5000 5000 ເດ້. ເປັນຈາມເອັນນະຜູ້ນັ້ນເນາະ. ເອີ ຈາມເອັນບໍ່ ຮ້ານເຝີບໍ່. ເອີ ພໍແລ້ວ ແກະຊ່ຳນັ້ນ. ຈານທອງສີເຈີທະແລ້ວນີ້. ອັນນີ້ຈະເປັນທະຕອງເດີ ພໍ່ແມ່ພີ່ນ້ອງເດີ. ທະໂຕນີ້ມັນຈະຈັບຢູ່ຕາມໃບໄມ້ດິບໄດ໋. ເວລາເຮົາຍ່າງໄປປ່າໄປດົງ ມັນຈະຕົກເປາະໃສ່ລົດນີ້. ເບິ່ງມັນຍືດນະ. ເບິ່ງມັນຍືດຫາ ມັນກຶ່ນ ມັນຖືກກຶ່ນອາຍຄົນເດ້ ຖືກກຶ່ນອາຍຂອງມະນຸດ. ທະໂຕນີ້ນີ້ ຫຼັງມັນຈະເປັນສີຂຽວໆໄດ໋ນີ້. ເອົາອີກຫຼັງນີ້ເບິ່ງດູ. ຮະ ຮອດຫຼັງລະ. ເອີ ໂອ້ຍ ພີ້ ໂອ້ ພຸ້ນນະ. ອໍ ໂຕ ຈິດແຕ່ໃບໄມ້ເດ້ຈຸນີ້ໄດ໋. ເອີ ມັນ ເຂົາເອີ້ນວ່າທະຕອງ. ມັນຫຼົ່ນຊະເລີຍ. ພາສານີ້ ພາສາບຣູເຂົາເອີ້ນຢ່ວງ. ບໍ່ແມ່ນໄດ້ປະເລີມໄດ໋ ຢ່ວງໄດ໋. ເນາະ ເຢັນໆ ໂອ້ ກະດອກເລີ ເຢັນໆ. ເພິ່ນນີ້ຄົບນີ້ຈະເຈັບ. ທີ່ເຮົາເຫັນໂຕນີ້ນີ້ຈະເປັນອັນ ມີແມ່ນໄມ້ພຸງໄມ້ພາງເດ້ນີ້. ອັນນີ້ຈະເປັນໜໍ່ຂົມ. ແຖວນີ້ເຂົາເອີ້ນອາບັງຕັງ ແຖວນີ້ ອາບັງຕະນຽນ. ໜໍ່ຂົມມີເດີແຖວນີ້. ເອົາ ອັນນີ້ເນາະ ເຂົາເອີ້ນປະຕູໂຂງນະ. ບໍ່ເອີຍ ເຂົາຄືມາດັງໄຟຢູ່ນີ້ນີ້. ຊາວບ້ານເຂົາມາຫາກິນ. ອໍ ເຂົາມາຢາມແຮວຢາມນັ້ນເຂົາບໍ່? ແມ່ນ ມາຢາມແຮວ ຫາຢູ່ຫາກິນ. ເຂົາມານອນນີ້ເດ້ນີ້ເນາະ. ເອີ ເສັ້ນທາງນີ້ ລັດອອກໄປເຊີນຫ້ວຍຊະນີ. ອັນນີ້ໄດ໋. ຫ້ວຍຊະນີ. ເອີ ເຂົາຕົ້ມນ້ຳຊາຢູ່ນີ້ເລີຍນະ ເຫັນຖົງນ້ຳຊາ. ເອົາ ອັນນີ້ຄືກິ້ວທີ່ສຸດ ບ່ອນແຄບ ທາງນີ້ຈະແຄບທີ່ສຸດເລີຍຢູ່ບ່ອນນີ້. ເຂົາເອີ້ນວ່າປະຕູໂຂງ. ມາຮອດນີ້ແມ່ນເຂດ ລົງໄປຫັ້ນລະແມ່ນເຂດບ້ານລະວິງລະເວີນລະ. ເດີນທາງມາບັກໄກໆທຸກຄົນ ຫາກໍຮອດເຂດບ້ານລະວິງລະເວີນ. ໄປ ເຮົາຊິລົງໄປເລື້ອຍໆໄດ໋ບາດນີ້ແມ່ນບໍ່? ແມ່ນ ລົງພູໄປເລື້ອຍໆໄດ໋ບາດນີ້. ການບືນພູ ການຂັບລົດພູຖືວ່າເບິດ. ບາດນີ້ມັນຈະລົງຄ້ອຍໄປເລື້ອຍໆໄດ໋ບາດນີ້ໄດ໋. ຕອນນີ້ຊຸມເຮົາເດີນທາງມາຮອດບ່ອນຈຸດທີ່ພູເຈີນລະ. ແມວຫູ ໂອ້ ຕົ້ນໄມ້ໂຕນີ້ກຳລັງຊິລົ້ມແລ້ວນີ້. ນີ້ ດິນສະໄລລົງມາ ແລ້ວກໍມີນ້ຳຕົກຢູ່ນີ້. ໂອ້ ເອົາ ອັນນີ້ຄືທາງລຸ່ມນີ້ ເຈີນລົງໄປນີ້ແມ່ນລຽບຮ້ອຍເລີຍພຸ້ນ. ໂອ້ໂຫ ເລິກຂະໜາດເລີຍ. ເອັດ ອຶຍ ອຶຍ ອໍ ທິໂທ ຮຶມ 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 ຮຶມ. ໂອ້ຍ ຊຸມເຮົາເດີນທາງມາກະເປັນຊົ່ວໂມງປາຍແລ້ວໄດ໋. ເຮົາມາຮອດນີ້ນີ້ຮູ້ສຶກວ່າຊິມືດໆເລີຍ ແຕ່ເວລາກະ 15 ນາລິກາ 3 ໂມງປາຍໆທຸກຄົນ. ອໍ ອາກາດມັນເຢັນ ຂີ່ລົດລົງພູໄປເລື້ອຍໆ. ອໍ ຍອມຮັບວ່າອາກາດເຂດນີ້ສົດຊື່ນຂະໜາດ ຊຸ່ມເຢັນຕະຫຼອດເລີຍ. ມາຍາມເດືອນ 4 ເດືອນ 5 ມັນຍັງເຢັນ ກະເຊີວ່າເຮົາມາຍາມນີ້. ລະດູນີ້ຄືລະດູປາຍຝົນຕົ້ນໜາວທຸກຄົນເອີຍ. ໂອ້ ເບິ່ງຂອງປ່າໄມ້ນະ ອຸດົມສົມບູນຂະໜາດເລີຍ ມີແຕ່ໄມ້ໃຫຍ່ໆທັງໝົດເລີຍຢູ່ເທິງ. ພີ່ນ້ອງບ້ານລະວິງລະເວີນນີ້ ສ່ວນບາງເຮືອນແປ້ນສ່ວນໜຶ່ງ ແລ້ວກໍເຮືອນແບບບູຮານນີ້ສ່ວນໜຶ່ງນະ. ບ້ານສວນ. ມີໄດ້ຍິນ. ໂອ້ ຜັກມັນຕົ້ນ ປ້ອງ ບັດ ບັດ. ໂອ້ ແມ່ເພິ່ນມີຮູ້ຈັກ ມີໄດ້ຍິນເນາະ ຕຸງກະໂຕນ. ອໍ ແມ່ເຖົ້າເພິ່ນຫູໂນະ ຫູເພິ່ນນ້ຳສ້າງເລິກແລ້ວ ເພິ່ນມາເອົາຜັກມັນຕົ້ນມາກິນ ປະແຫຼະດົງ. ເອົາ ເລີ່ມຮອດບ້ານລະວິງລະເວີນແລ້ວ. ສ່ວນຫຼາຍກໍຂີ່ລົດເວດເບິດເລີຍແຖວນີ້. ໂອ້ ແຊວໆຢູ່ ອູ້ ປົບເຮົາເນີເຮີນກໍປານນັ້ນ. ເປັນໝູ່ບ້ານລຶກລັບ ເພື່ອຊິມາຮອດນີ້. ແວະໂຕກີກະ ປ້ອງ ມັນຕົ້ນເນາະ ກຳລັງເລີ່ມມາແຕ່ໄຮ່ແຕ່ນາທຸກຄົນ. ເອົາ ຮອດແລ້ວເດ້ ຮອດບ້ານລະວິງລະເວີນແລ້ວເດີທຸກຄົນເດ້. ນີ້ ຮອດເຮືອນຕູບໆ ນ້ອຍໆ ເນັກໆ ແລ້ວ. ໂທ້ ໂອ້ ວິຖີຊີວິດແບບດັ້ງເດີມ ດັ້ງເດີມ ເຮົາມາ ເຮົາໄດ້ເຫັນໂລດ. ໂທ້ ເກີໝູຍາມແລງນະ. ແຖວນີ້ມີໄຟຟ້າໃຊ້ເລີຍແຖວນີ້ ເສັ້ນທາງໄກໆ ເພື່ອຊິມາຮອດ. ນີ້ ເຫັນບໍ່ ເຮືອນ ເຮືອນນັ້ນຈະເປັນເຮືອນຜູ້ສາວນອນ. ເຈ້ມະລິກເຕັມປາງເລີຍເນາະ. ເບິ່ງດູໝູລາວໂຕໃຫຍ່ໆ ເລີຍ ສອງໂຕເລີຍ. ໂອ້ ເອົາລຶກເກັບມາແດ່. ເອົາລຶກ. ໂຕ ໝູແມ່ລ້ຽງເອົາລູກມັນ ຂາຍລູກມັນ. ກະມູນເບະໃນ ດົງກະມູນບໍ່? ຊູກະມູນ. ອໍ ຊູກະມູນ. ປະຢັດປະແລະເດີ ຕັກຢູ່ພຸ້ນ. ຕຸ້ຍຂະໜາດເລີຍ ດຽວມັນກໍເກີດລູກແລ້ວ ສອງໂຕ ພຸ້ນໂຕທີສາມ ພຸ້ນໃດ ມີແຕ່ໃບຕອງຄອງນັ້ນເລີຍເຂົາເຈົ້າມຸງ. ນີ້ ອັນນີ້ເຮືອນໂຄ ບ່ອນແຕ່ງຢູ່ໂຄກິນເຂົາເຈົ້າ. ສ່ວນຫຼາຍກໍພາຊະນະໃນການຕັກນ້ຳກໍມີແຕ່ກະຕຸກແຖວນີ້ ຈະບໍ່ໄດ້ໃຊ້ນ້ຳເຕົ້າຄືເຜົ່າຕາໂອ້ຍເດ້. ມີກະຕຸກ ເອົາໄມ້ດິວມາສານ ສານ ສານແບບນີ້ເລີຍ. ໂອ້ ຄວັນກຸມຄວັນເກີຢູ່ ຄັກທຸກຄົນເອີຍ. ຍາມເຊົ້າແຮ່ງຄັກກວ່ານີ້. ຢັດເດີ ຢັດເດີ. ອໍ ຕາລູກຕຸ້ຍແກ ຕູດັດໂຕ ຕາລູກຕຸ້ຍ. ແລະ ຍັງເອີ້ນມັນ ຍັງເອີ້ນມານະເຊຍ. ເອົາມານະ ລູກຄືບໍ່ຊອດ ບໍ່ ວຽກຄືໃຫຍ່ ບໍ່ບັນໄມ້. ອໍ ຢູ່ນຳກັນກັບແມ່ນະຕິ? ຢູ່ກັນເມຍ. ອໍ ວ່າຢູ່ນີ້ ແມ່ກໍມາຢູ່ນີ້ແລ້ວບໍ່? ຢູ່ນີ້ ມັນຄືຢູ່ເຮືອນເມຍນະ. ອໍ ແມ່ມາຢູ່ນີ້? ເອົາ ແມ່ຢູ່ນີ້ ບໍ່ ເມຍໄປມາ. ອໍ ເຈົ້າຍ້າຍມາຢູ່ນຳແມ່ຢູ່ພຸ້ນແລ້ວ ຢູ່ເຮືອນຫຼັງນັ້ນແລ້ວ. ລູກຊາຍໄປທາງໃດ? ລູກຊາຍໄປໄທ ໄປໄທ. ໂອ້ ໄປຫາເງິນແລ້ວ. ໄປຫາເງິນແລ້ວ. ໄປໄລ່ໄປຢວນ. ໂອ້ ໄປຫາເງິນຢູ່ຫວຽດ ໄປກອງບິງພຸ້ນ. ບໍ່ ກະແຊນ. ໂອ້ ເຮິງຮວະ. ໄປເມືອງເຮິງຮວະເນາະ. ດູນຶມມັນ ດູນຶມ ໄປຈູກເລີໄປເຕຍ. ອໍ ເອົາ ຜູ້ພໍ່ນີ້ຕັກນ້ຳ ຕັກນ້ຳ ຍົກຍ້າຍມາແຕ່ບ້ານຫຼັງກົນ ມາຢູ່ບ້ານລະວິງລະເວີນ. ຍ້າຍມາຈາກເຂດອັນ ເຄີສັນຍານ ເຄີເສັ້ນທາງ ແຕ່ວ່າມັກໃນການໃຊ້ຊີວິດໃນທຳມະຊາດ. ຍ້າຍເຮົາມາບ້ານປ່າບ້ານດົງ. ບ້ານ ປະໄປກົກກໍເຮັດໃໝ່ເນາະ. ອໍ ໂອ້ຍ ສະບາຍ. ເອີ ເອົາ ຄົມທຸກຍຸກຍາກ. ເຂົາເຮັດນາບໍ່ນີ້? ຄືຊິມາເຮັດນາເດ້. ເອີ ມີໜຶ່ງ ສອງ ສາມຕາເຮັດນາ ຈູແຕ່ໄຊນະ. ອໍ ເອົາອັນບອນມາ ເອົາຜັກນາງຄູມາພ້ອມ. ນີ້ ຈະມີຮ້ານຄ້າຊຸມຊົນນ້ອຍໆແຖວນີ້ລະ. ບ້ານເຮືອນກະເປັນເຮືອນແປ້ນຫຼາຍຫຼັງນະ. ເອີ ເອົາ ໂຫນກັບເພື່ອມາອີກຄັ້ງໜຶ່ງ 1 ປີປາຍໆ ຊຸມເຮົາບໍ່ໄດ້ມາແຖວນີ້ ຍັງເຫັນເຮືອນປະຖົມປະຖານ ເຮືອນບູຮານຄືເກົ່າທຸກຄົນ. ນີ້ ແຕ່ທາງນີ້ ໂອ້ຍ ມາແຖວນີ້ແປດແລ້ວ ມາມື້ນີ້ ແຕ່ເກົ່າຫົກຂະໜາດເລີຍຢູ່ນີ້. ເອີ ຈອດຈຶກ. ມາຮອດແລ້ວກໍໄດ້ຍິນສຽງທຳມະຊາດໂປ່ງເລັງໂປ່ງເລັງ. ເອີ ອ້າວ ຢູ່ພີ້ເດີ ຫໍພັກນາຍຄູເຮົາຢູ່ພີ້. ທອງສີນອນຢູ່ນີ້ແຕ່ເກົ່າ. ເຂົາເຈົ້າມາລ້ຽງງົວຢູ່ນີ້ເລີຍ ໂປ່ງໆ ນີ້. ໝົດ ຈານຈ້ອຍມາຢູ່ນີ້ເນາະ. ເອີ ຈານຈ້ອຍເລີຍ. ອໍ ເຈົ້າລະຍ້າຍມາຢູ່ບ້ານນາ. ແມ່ນ. ຈານຈ້ອຍຍ້າຍມາເປັນເຈົ້າຢູ່ນີ້. ມາຮອດແລ້ວບ້ານລະວິງລະເວີນ ທຸກຄົນເດ້. ການເດີນທາງເຮົາກໍຍາວໄກເຕີບມື້ນີ້. ພຸ້ນ ເຫັນນົກຍາງຂາວບິນວາບໆ ພຸ້ນໄດ໋ ເສັ້ນທາງທີ່ເຮົາມາໄດ໋ ຈອມພູຕົວນັ້ນແຫຼະທຸກຄົນ. ພຸ້ນ ລຸບໆໄປພຸ້ນແຫຼະ ໄກໄດ໋. ໂອ້ ບ່ອນພູເຈີນນະ ດິນສະໄລພຸ້ນນະ. ເປັນບ້ານທີ່ຕັ້ງຢູ່ກາງປ່າກາງດົງ ໝູ່ບ້ານລຶກລັບ. ນີ້ ເອົາ ໂອເຄທຸກຄົນ ໃນທີ່ສຸດຂ້ອຍກັບທີມງານກັບບ່າວທອງສີນະ ກໍໄດ້ເດີນທາງມາຮອດທີ່ບ້ານລະວິງລະເວີນແລ້ວ. ມາຫາຈານຈ້ອຍ ແຕ່ຈານຈ້ອຍບໍ່ຢູ່. ມື້ນີ້ຊຸມເຮົາຄືຊິບໍ່ໄດ້ນອນນີ້ລະ ຊິໄປເລາະໄປນອນນຳຍາດຕິພີ່ນ້ອງນີ້ ພໍ່ຮັກພໍ່ແພງແຖວນີ້ນະ ຊິໄປໄດ້ນອນຫໍພັກນຳຈານຈ້ອຍລະ ເພາະວ່າຈານຈ້ອຍບໍ່ຢູ່. ເສັ້ນທາງມາ ໂອ້ໂຫ ມີແຕ່ທຳມະຊາດງົດງາມຫຼາຍທຸກຄົນເອີຍ. ໄດ້ເຫັນປີກ້ວຍ ໄດ້ເອົາປີກ້ວຍມາສະຕັອກເປັນອາຫານພ້ອມ. ເຮົາເຫັນຫຼາຍສິ່ງຫຼາຍຢ່າງ ເຫັນຈຸດຊົມວິວ ຂຶ້ນໄປຮອດຈຸດພູສູງລະ ເຮົາຈະເຫັນເບິດທຸກສິ່ງທຸກຢ່າງ ເຫັນບ່ອນທີ່ຕ່ຳນະ. ເອົາ ພາບບັນຍາກາດເລົ່າເລື່ອງມານຳທາງ. ວິດີໂອນີ້ກໍມີເພື່ອຫຼາຍທຸກຄົນ ເປັນວິດີໂອການເດີນທາງ ນັບແຕ່ພຸ້ນແຫຼະ ແຕ່ທາງມາເຮົາມາຮອດບ້ານລະວິງລະເວີນ ຄືທຸກຄົນໄດ້ເຫັນ. ເອົາ ເສັ້ນທາງກໍຍາວໄກເຕີບໄດ໋ ໃຊ້ເວລາຊົ່ວໂມງປາຍ. ມາຮອດນີ້ກໍ ຕອນນີ້ກໍ 4 ໂມງແລງພໍດີ ເກືອບ 2 ຊົ່ວໂມງ. ເອົາ ບາດນີ້ບ່າວສີຫອມກໍເລີຍຊິປິດຄລິບນະ ໄປຫາຊອກຫາບ່ອນຢູ່ບ່ອນນອນກ່ອນ ກໍຊິໄດ້ໄປຫາພາເຮີຄູທອງສີ ໄປຫາບ່ອນໄວ້ເຄື່ອງໄວ້ຂອງທຸກຄົນນະ ເພາະວ່າອາຈານຈ້ອຍບໍ່ຢູ່. ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.